ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດເມືອງໄຊທານີ ຄັ້ງທີ 8 ເຊິ່ງໄດ້ເລືອກເອົາຄະນະບໍລິຫານງານແນວລາວສ້າງຊາດຊຸດໃໝ່ ຈຳນວນ 51 ທ່ານ ແລະ ພະສົງຫ້າອົງ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດເມືອງໄຊທານີ ນະຄອນຫຼວງວຽງຈັນ ຄັ້ງທີ 8 ໄດ້ຈັດຂຶ້ນໃນວັນທີ 13 ມິຖຸນາ 2025 ພາຍໃຕ້ການເປັນປະທານຂອງທ່ານ ສີສຸວັນ ພັນທະລັງສີ ປະທານແນວລາວສ້າງຊາດເມືອງ, ໃຫ້ກຽດເຂົ້າຮ່ວມໂດຍທ່ານ ວຽງຄຳ ສີຫາໂຄດ ເຈົ້າເມືອງໄຊທານີ, ທ່ານ ສົມໃຈ ສົງຈົງເຕັງ ຮອງປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີເຈົ້າຄະນະອົງການພຸດທະສາສະໜາສຳພັນລາວເມືອງໄຊທານີ ແລະ ພາກສ່ວນຕ່າງໆ. ໃນກອງປະຊຸມໄດ້ຜ່ານບົດລາຍງານຕີລາຄາສະພາບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວເມືອງໄຊທານີຄັ້ງທີ 7 ແຕ່ປີ 2020 ຫາ 2024 ເຊິ່ງດ້ານວຽກງານການເຕົ້າໂຮມຄວາມສາມັກຄີປອງດອງ, ຄະນະກຳມະການແນວລາວສ້າງຊາດເມືອງ ໄດ້ເອົາໃຈໃສ່ເຜີຍແຜ່ບັນດານິຕິກຳຕ່າງໆ, ນິຕິກຳທີ່ກ່ຽວຂ້ອງ ໂດຍອີງໃສ່ກົດໝາຍແນວລາວສ້າງຊາດ ຕາມພາລະບົດບາດຄວາມຮັບຜິດຊອບຂອງຄະນະກຳມະການແນວລາວສ້າງຊາດຢູ່ແຕ່ລະກຸ່ມບ້ານ, ໂດຍຖືເອົາວຽກງານການເມືອງແນວຄິດເປັນສິ່ງສຳຄັນ ເພື່ອເຮັດໃຫ້ປະຊາຊົນບັນດາເຜົ່າທຸກຊັ້ນຄົນໃນທົ່ວເມືອງ ຍົກສູງຄວາມຕື່ນຕົວທາງດ້ານການເມືອງ, ເພີ່ມທະວີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ຕິດພັນກັບການປຸກລະດົມນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ມີນ້ຳໃຈເສຍສະຫຼະ, ສ້າງສະຕິເປັນເຈົ້າໃນການປະຕິບັດລະບຽບກົດໝາຍ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ຍົກສູງສະຕິລະວັງຕົວຕໍ່ກຸ່ມຄົນທີ່ບໍ່ຫວັງດີ, ໂດຍສຸມໃສ່ໃນການຈັດຕັ້ງ, ນຳພາ, ໂຄສະນາເຜີຍແຜ່, ເຊື່ອມຊຶມແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ລະບຽບກົດໝາຍຂອງລັດ ແລະ ເຂົ້າຮ່ວມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ. ມາຮອດປັດຈຸບັນສາມາດປະກາດຢັ້ງຢືນເປັນຄອບຄົວສາມັກຄີປອງດອງແລ້ວຈຳນວນ 36,475 ຄອບຄົວ, ເທົ່າກັບ 81% ແລະ ປະກາດຢັ້ງຢືນບ້ານສາມັກຄີປອງດອງສຳເລັດ 104 ບ້ານ, ເທົ່າກັບ 100%. ວຽກງານສາສະໜາຢູ່ເມືອງໄຊທານີ ມີການເຊື່ອຖືສາມສາສະໜາຄື ສາສະໜາພຸດມີຜູ້ເຊື່ອຖືຫຼາຍກວ່າໝູ່ ກວມເອົາ 92%, ສາສະໜາຄຣິສຕະຈັກມີຜູ້ເຊື່ອຖື 1% ແລະ ສາສະໜາອິດສະລາມ. ນອກຈາກສາມສາສະໜານີ້ແລ້ວ ກໍຍັງມີປະຊາຊົນເຊື່ອຖືຜີປູ່ຍ່າຕາຍາຍ, ນາງທຽມ ແລະ ອື່ນໆ 6%. ການຈັດຕັ້ງປະຕິບັດຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ຂະບວນການສ້າງຄອບຄົວສາມັກຄີປອງດອງຜ່ານມາຕົວຈິງ ໄດ້ຮັບການຍ້ອງຍໍສາມຄັ້ງຄື ຍ້ອງຍໍລັດຖະບານໜຶ່ງຄັ້ງຈຳນວນ 32 ໃບ, ຍ້ອງຍໍເຈົ້າຄອງນະຄອນຫຼວງວຽງຈັນໜຶ່ງຄັ້ງຈຳນວນ 133 ໃບ, ຍ້ອງຍໍທ່ານເຈົ້າເມືອງໜຶ່ງຄັ້ງຈຳນວນ 93 ໃບ. ວຽກງານການປັບປຸງ ແລະ ການສ້າງຄວາມເຂັ້ມແຂງ ໄດ້ຈັດຝຶກອົບຮົມພາລະບົດບາດ, ສິດ ແລະ ໜ້າທີ່, ແບບແຜນວິທີເຮັດວຽກໃຫ້ຄະນະກຳມະການແນວລາວທົ່ວເມືອງໄຊທານີໄດ້ສຳເລັດ 100% ແລະ ປັບປຸງການຈັດຕັ້ງແນວລາວສ້າງຊາດບ້ານໄດ້ສຳເລັດ 104 ບ້ານ, ເທົ່າກັບ 100%. ມີຄະນະກຳມະການແນວລາວສ້າງຊາດບ້ານທັງໝົດ 861 ທ່ານ, ພະສົງຫ້າອົງ, ປະທານແນວລາວສ້າງຊາດບ້ານເປັນຮອງເລຂາໜ່ວຍພັກບ້ານ 84 ທ່ານ, ຍິງຫົກທ່ານ, ເປັນຮອງນາຍບ້ານເກົ້າທ່ານ, ເປັນອະດີດນາຍບ້ານສີ່ທ່ານ. ຄະນະກຳມະການແນວລາວສ້າງຊາດເມືອງໄຊທານີຊຸດທີ 7 ມີຈຳນວນ 27 ທ່ານ, ຍິງສາມທ່ານ, ພະສົງໜຶ່ງອົງ, ເປັນຄະນະກຳມະການແນວລາວສ້າງຊາດນະຄອນຫຼວງວຽງຈັນ ຈຳນວນເກົ້າທ່ານ, ພະສົງໜຶ່ງອົງ. ຄະນະກຳມະການແນວລາວສ້າງຊາດເມືອງໄດ້ເອົາໃຈໃສ່ຕິດຕາມກວດກາການເຄື່ອນໄຫວວຽກງານຂອງຄະນະກຳມະການແນວລາວສ້າງຊາດເມືອງ ແລະ ບ້ານ ໃນໄລຍະ 5 ປີຜ່ານມາ, ສາມາດຕີລາຄາແບ່ງປະເພດໄດ້ດັ່ງນີ້: ປະເພດເຂັ້ມແຂງມີ 23 ທ່ານ, ປະເພດແຂງມີ 10 ທ່ານ, ປະເພດກາງມີສອງທ່ານ. ສ່ວນຄະນະກຳມະການແນວລາວສ້າງຊາດຂັ້ນບ້ານ ປະເພດເຂັ້ມແຂງມີ 258 ທ່ານ. ຕອນທ້າຍກອງປະຊຸມຍັງໄດ້ປະຊາມະຕິເອົາຄະນະບໍລິຫານງານແນວລາວສ້າງຊາດຊຸດທີ 8 ຈຳນວນ 51 ທ່ານ, ຍິງເຈັດທ່ານ, ພະສົງຫ້າອົງ. ໃນນີ້ໄດ້ປະຊາມະຕິເອົາທ່ານ ສີສຸວັນ ພັນທະລັງສີ ເປັນປະທານແນວລາວສ້າງຊາດ, ທ່ານ ຈັນສະຫວ່າງ ຂຽວເພັດ ເປັນຮອງປະທານ ແລະ ທ່ານນາງ ກົງທອງ ຄຳມະນີວົງ ເປັນຮອງປະທານແນວລາວສ້າງຊາດຜູ້ປະຈຳການ.